ຣີວິວເຮືອນໃນ ສປປ ລາວ ທີ່ຢູ່ວ່າເປັນແນວໃດ. ນີ້ຄືບ້ານເກີດ ແລະ ເມືອງນອນຂອງນ້ອງຕຸກຕາເອງ ຢູ່ທີ່ບ້ານໂພນມ່ວງ ເມືອງລ້ອງຊານ ແຂວງໄຊສົມບູນເນາະ. ຫຼາຍໆຄົນກໍຖາມວ່າ ອັນນີ້ກໍຄືເຮືອນນ້ອງຕຸກຕາ. ໂດຍແມ່ນ, ນີ້ແຫຼະຄືເຮືອນຂອງນ້ອງຕຸກຕາ. ຖ້າຈະຖາມວ່າພໍ່ມັກຄາຣາບາວສ່ຳໃດນີ້ ໃຫ້ເບິ່ງນີ້ເລີຍ, ພໍ່ມັກແຮງຄາຣາບາວນະ. ແລະ ທີ່ສຳຄັນນີ້ ມີອັນນີ້ອີກ, ມີຕັ້ງສອງອັນ. ພໍ່ມັກແຮງຄາຣາບາວ ແລ້ວກໍເປັນເຮືອນນ້ອງຕຸກນີ້ຈະຢູ່ບ້ານໂພນມ່ວງ ຈະຢູ່ໂຊນໃນບ້ານທຸກຄົນເນາະ. ສ່ວນເຮືອນເອື້ອຍອູຈະຢູ່ໂຊນທາງເສັ້ນທາງຫຼັກ ກໍຄືຢູ່ນອກບ້ານນັ້ນເອງ. ຈະອ້ອມຮອບດ້ວຍພູເຂົາເລີຍທຸກຄົນ, ຈະເປັນທຳມະຊາດແບບນີ້ເລີຍ. ສ່ວນພໍ່ກັບແມ່ອ້າຍ ຕອນນີ້ບໍ່ມີໃຜຢູ່ເຮືອນເລີຍ, ມີແຕ່ນ້ອງຕຸກຕາຢູ່ເຮືອນຜູ້ດຽວ ແລະ ເຫຼືອລົດແຄ່ຄັນດຽວເທົ່ານັ້ນ. ອັນນີ້ເປັນເຮືອນຂອງຕຸກຕາເອງ ແລະ ສ່ວນຫຼາຍກໍຈະເປັນສິນຄ້າໄທທຸກຄົນເນາະ, ໃນການທີ່ວ່າເຮັດເຮືອນເຮັດຊານ ສ່ວນຫຼາຍຈະເປັນສິນຄ້າໄທເນາະ. ອັນນີ້ເຮືອນກໍຍັງບໍ່ທັນແລ້ວ ແລະ ເຮືອນກໍແລ້ວແດ່ບໍ່ແລ້ວແດ່ທຸກຄົນ, ເຮືອນກໍແລ້ວແດ່ບໍ່ແລ້ວແດ່ ເພາະວ່າມັນຄ່ອຍໆເຮັດໄປຫັ້ນນະທຸກຄົນ, ເພາະວ່າບໍ່ໄດ້ຊີຣຽສກັບການເຮັດເຮືອນນັ້ນແຫຼະ. ເຮືອນກໍແລ້ວແດ່ບໍ່ແລ້ວແດ່ ແຕ່ກໍຄ່ອຍໆເຮັດໄປຫັ້ນແຫຼະຄ່ະ. ພາຍໃນເຮືອນນີ້ກໍຍັງບໍ່ທັນແລ້ວທຸກຄົນ, ແລ້ວແຕ່ພາຍໃນຕົວເຮືອນ, ສ່ວນໃນເຮືອນຄົວນີ້ກໍຍັງບໍ່ທັນແລ້ວເທື່ອທຸກຄົນເນາະ. ນີ້ເຮືອນນ້ອງຕຸກຕາເອງເນາະ. ເຮືອນນີ້ສ່ວນຫຼາຍຈະມີປ້າຍ ຄືປ້າຍເປັນປ້າຍຂອງເຮືອນນຳເນາະ, ເປັນປ້າຍທີ່ແບບວ່າເປັນປ້າຍເມືອງລ້ອງຊານ ມີຫຍັງຫຍັງທຸກຄົນ, ເຂົາຈະມີປ້າຍຫຍັງໃຫ້ພ້ອມ. ແມ່ນແຫຼະ ມີປ້າຍຫຍັງໃຫ້ພ້ອມ. ແລ້ວກະອັນນີ້ກໍເປັນພູ, ຫຼາຍໆຄົນຖາມວ່າມັນຄືພູອີ່ຫຍັງ? ມັນຄືພູຍົມອະທຸກຄົນ, ມັນຄືພູຍົມ, ມັນເອີ້ນຊື່ພູຍົມ, ເຊິ່ງມັນຢູ່ເຂົ້າຂ່າຍຂອງເຂດຂອງພູເຂົາຄວາຍ ເຂົາຄວາຍ ເຂົາຄວາຍ ຫັ້ນແຫຼະ. ເຫັນບໍ່? ໝ່ອງນັ້ນນະ ເຂົາເຈົ້າໄປເຮັດໄຮ່ໃສ່ໄດ້ຫັ້ນນະ. ຄິດໃນໃຈຢູ່ວ່າ ປ້າ ຄືເກັ່ງແທ້ຫວາ ຂຶ້ນໄປເຮັດໄຮ່ຢູ່ເທິງນັ້ນກໍໄດ້. ອັນນັ້ນເພິ່ນເຮັດໄຮ່ໃສ່ ເຮັດໄຮ່ ປູກເຂົ້າ ປູກຕົ້ນຢາງ ຫຍັງກໍວ່າກັນໄປ. ເຮັດຢູ່ສູງ ເຮັດສູງວ່າ ຄວາມເປັນຈິງລາວເປັນເຂດສະຫງວນມາໄດ້ນີ້, ແຕ່ບໍ່ຮູ້ຄືກັນວ່າເພິ່ນຂຶ້ນໄປເອົາໄດ້ຈັ່ງໃດ. ຕົ້ນໄມ້ຫຍັງນີ້ຫຼາຍໆ ແລະ ສ່ວນຫຼາຍຢູ່ລາວນີ້ ອັນເຮືອນນ້ອງຕຸກຈະໃຊ້ເປັນບໍ່ນ້ຳສ້າງເດີ. ເພາະເຫັນຫຼາຍໆຄົນວ່າ ເຮືອນນ້ອງຕຸກຕາໃຊ້ນ້ຳປະປາຫວາ ໃຊ້ນ້ຳອີ່ຫຍັງ? ບໍ່ໄດ້ໃຊ້ນ້ຳປະປາເດ້ທຸກຄົນ. ຢູ່ເຮືອນນີ້ນະ ເຮົາຈະໃຊ້ເປັນອີ່ຫຍັງເກາະ ເຮົາຈະໃຊ້ເປັນນ້ຳສ້າງ ເຮົາຈະໃຊ້ເປັນນ້ຳສ້າງ. ແຕ່ວ່າຕອນນີ້ພໍ່ເພິ່ນກຳລັງເຮັດອັນນັ້ນ ເຮັດຖັງເກັບນ້ຳໄວ້ ເພາະວ່າເວລາໄຟບໍ່ມານະ ເຮົາຈະຈູບເອົາຈາກນ້ຳສ້າງມາໄດ໋. ຈູບຈາກນ້ຳສ້າງມາ ເວລາໄຟບໍ່ມາຊະທຸກຄົນເນາະ. ນີ້ກໍເປັນໂຊນຂອງເຮືອນຄົວ ລົດອີແຕນໄວ້ດຳນາ ໄວ້ແກ່ເຄື່ອງແກ່ຂອງທຳມະດາ. ອັນນີ້ເປັນໂຊນຂອງເຮືອນຄົວ. ອັນນີ້ໝ່ອງເກັບນ້ຳ ກຳລັງເຮັດໝ່ອງເກັບນ້ຳອີ່ຫຍັງໄວ້ຢູ່ ເພາະວ່າມັນຕ້ອງເຮັດໄວ້ໝ່ອງເກັບນ້ຳ ເວລາໄຟບໍ່ມາ ເຮົາກໍຈັ່ງແບບສາມາດທີ່ຈະໃຊ້ນ້ຳທີ່ເຮົາເກັບໄວ້ໄດ້. ອັນນີ້ເປັນເຮືອນຂອງນ້ອງຕຸກທຸກຄົນ ງ່າຍໆ ຢູ່ແບບບ້ານໆນະ ຢູ່ໃນຊົນນະບົດລາວເປັນແບບນີ້. ເວລາທີ່ແບບຢາກກິນຫຍັງ ເຮົາກໍສາມາດໄປຫາໄດ້. ເຊັ່ນຄຳວ່າເຮົາຢາກກິນປາ ໄປຫາປາໄດ້, ຢາກກິນຜັກ ໄປເກັບຜັກໄດ້, ຢາກກິນໜໍ່ໄມ້ ໄປຫາໜໍ່ໄມ້ໄດ້, ຢາກກິນໂຕອີ່ຫຍັງ ເຮົາສາມາດໄປຂຸດໄດ້, ຢາກກິນເປັດກິນໄກ່ ຢາກກິນເປັດກິນໄກ່ ສາມາດລ້ຽງຫຍັງໄດ້, ຢາກເຮັດຫຍັງກໍຄືແບບປູກໄດ້ຕາມສະບາຍ ເພາະວ່າເວລາປູກຫຍັງ